ກາບທັກທາຍສະບາຍດີພີ່ນ້ອງ. ໄປຈອບເບິ່ງເຂົ້າກ່ອນພີ່ນ້ອງ ໄປຈອບເບິ່ງເຂົ້ານາກ່ອນ. ມື້ນີ້ໄປຈອບເບິ່ງເຂົ້ານາກ່ອນ. ມັນສຸກສ່ຳໃດເລີຍ? ໃກ້ຊິກ່ຽວແລ້ວບໍ່? ເອົາຖົງອັນນັ້ນມາແດ່. ອັນນັ້ນນະ ຖົງຂາວໆ ໃນແຈຫາເອົາແລ້ວບໍ່? ຈອບເບິ່ງເຂົ້ານາກ່ອນພີ່ນ້ອງ. ເຫັນບໍ່? ຄືຫຼາຍເຕີບລະ. ໝູ່ກ່ຽວໝົດແລ້ວ ເຮົາລະຍັງບໍ່ກ່ຽວຢູ່. ໄປຈອບເບິ່ງກ່ອນມື້ນີ້. ມັນສຸກສ່ຳໃດ? ມັນສຸກພໍກ່ຽວແລ້ວບໍ່? ສຸກພໍກ່ຽວແລ້ວກໍຊິກ່ຽວແລ້ວ. ຕາໜ່າງນີ້ກໍຂັງໄກ່ໄວ້ພີ່ນ້ອງ. ຊັ້ນມັນກໍຊິອອກກິນເຂົ້າ. ພາລູກຊາຍໄປຈອບເບິ່ງເຂົ້າ ມັນພໍກ່ຽວແລ້ວບໍ່? ຈອບເບິ່ງເຂົ້ານາກ່ອນພີ່ນ້ອງ ຈອບເບິ່ງເຂົ້ານາກ່ອນ ມັນສຸກແລ້ວບໍ່? ມາຮອດນາແລ້ວພີ່ນ້ອງ ມາຮອດນາແລ້ວ ມາເລາະເບິ່ງເຂົ້າ ມາເລາະເບິ່ງເຂົ້າຢູ່ນາ. ເດ້ພີ່ນ້ອງ ສຸກແລ້ວ ເລີ່ມສຸກ ເລີ່ມກ່ຽວ ພໍກ່ຽວແລ້ວ ປະມານວັນທິດ ວັນທິດກໍຊິໄດ້ມາກ່ຽວ ແຕ່ວ່າສຸກກໍຍັງບໍ່ທົ່ວ ແບບເປັນເກາະເປັນດອນ ເປັນຈຸກ ຍັງບໍ່ທົ່ວທົ່ງ. ປີນີ້ເປັນໄດ໋ພີ່ນ້ອງ ເຂົ້າງາມປີນີ້. ະມານວັນທິດຊິມາກ່ຽວ. ມື້ນີ້ມາຈອບເບິ່ງ ມາເລາະເບິ່ງມື້ນີ້. ຕົວນີ້ນີ້ພໍກ່ຽວໝົດແລ້ວ ອັນນີ້ ຕົວນີ້ ພໍດີງາມໄດ້ກ່ຽວສ່ຳນີ້ນະ. ບໍ່ ມັນອັນນີ້ ມັນຄືຟາກແຮງ. ສຸກ ເຂົາກໍສຸກໝົດແລ້ວ. ເປັນນັ້ນເນາະ ເປັນໝາກຕາຍ ຮວງຕາຍນຳ ເປັນດອກ ເປັນຮວງດອກ ໝາກດອກ. ນີ້ມາຮອດຖຽງພີ່ນ້ອງ ຖຽງນາ. ຕະກີ້ຖຽງມັນຊິຢູ່ພຸ້ນ ຢູ່ເບື້ອງນັ້ນ ແຕ່ປີນີ້ຍ້າຍມາຢູ່ເບື້ອງນີ້ ເພາະວ່າເບື້ອງນັ້ນມັນເປັນບ່ອນດັງໄຟຍາກ ມັນເປັນທາງນ້ຳ ທາງນ້ຳໄຫຼລົງມາ ແລ້ວກະເລີຍຍ້າຍມາຢູ່ເບື້ອງນີ້. ເບື້ອງນີ້ມັນເປັນໂພນເປັນໂນນ ສະດວກການໄປມາ ການຢູ່ ການດັງໄຟ. ລູກກໍຫຼັບແລ້ວເດ້ພີ່ນ້ອງ ລູກກໍຫຼັບແລ້ວ. ໂອ້ ໝົດ. ສຸກໝົດແລ້ວພີ່ນ້ອງ ມາຈອບເບິ່ງກໍສຸກໝົດແລ້ວນີ້ ເບິ່ງນີ້ນະ. ພໍກ່ຽວແລ້ວ ແຕ່ວ່າລໍຮອດວັນທິດກ່ອນ. ໂອ້ ໄຕ່ໄປພຸ້ນເລີຍ ໂອ້ ໂອ້ ເມືອ. ວັນທິດຄືຊິສຸກກວ່ານີ້. ຕົວນີ້ນີ້ສຸກ ສຸກ ສຸກຄັກແລ້ວ. ຮືອນນີ້ໃສ? ເພິ່ນໃຫ້ຫົ່ມ ອັນນີ້ກໍບໍ່ໄດ້ບັກ ບ່ອນຫົ່ມໄມ້ ດຳໄປເລີຍ. ກ່ຽວແລ້ວກໍໄດ້ກ່ຽວຕໍ່ເລີຍເດ້ນີ້. ມາເລາະເບິ່ງເຂົ້າ ແລ້ວກໍແວ່ເບິ່ງງົວນຳພີ່ນ້ອງ ເລາະເບິ່ງງົວພ້ອມ. ງົວກະສີ່ຫ້າໂຕ. ຜູກສາມໂຕພີ່ນ້ອງ ງົວກະຜູກໄດ້ສາມໂຕ ຜູກແຕ່ແມ່ ລູກບໍ່ໄດ້ຜູກເດ້ນີ້ ບໍ່ໄດ້ຜູກເດ້ນີ້ ຖືໃຫ້ມັນຫາກິນຕາມລຳພັງມັນເລີຍ. ນີ້ ມັນກະເລາະຢູ່ກາງນ້ຳ ກາງປ່າເຂົ້າ. ຕົວນີ້ເປັນງົວເຖິກ ເປັນງົວເຖິກ ງາມເລີຍພີ່ນ້ອງ ນີ້ ສີດ່າງ ໜ້າຜາກແວ້. ຕົວນີ້ເປັນງົວແມ່ ແມ່ນ້ອຍ. ເອົາ ພີ່ນ້ອງ ເລາະເບິ່ງທົ່ວແລ້ວກໍກັບກ່ອນບາດນີ້ ເອົາໄວ້ວັນທິດຈັ່ງຊິມາກ່ຽວ. ເລາະທົ່ວແລ້ວກໍກັບກ່ອນເດີພີ່ນ້ອງເດີ. ສຸກໄດ້ເຄິ່ງໜຶ່ງແລ້ວ. ແຕ່ວ່າແຖວນີ້ ແຖວເບື້ອງນີ້ຍັງບໍ່ທັນໄດ້ສຸກຄັກປານໃດ ຍັງຂຽວຢູ່ເດ້. ເພາະວ່າມັນກະ ນ້ຳມັນຍັງຊຸ່ມຍັງປຽກຫຼາຍ. ອັນນີ້ກັບກ່ອນ ກັບກ່ອນພີ່ນ້ອງ ກັບກ່ອນ. ມາເລາະເບິ່ງ ມາຈອບເບິ່ງມື້ນີ້ ມື້ວັນທິດຈັ່ງຊິມາກ່ຽວ.